ເດີຫັ້ນນີ້ ໄດ້ຮອດເຮືອນເລີຍ ໄດ້ຮອດທາງເຂົ້າເຮືອນເລີຍ. ເອີຍ ພາໄປເບິ່ງຫົນທາງເຂົ້າເຮືອນນີ້ ນີ້ລະວັງນີ້ ລະວັງມີລົດເຂົ້າອອກ ລະວັງມີລົດເຂົ້າອອກ. ເຕີ ທາງເຂົ້າເຮືອນຍາມຝົນເປັນແນວໃດນີ້? ພາກັນຂຸດຮ່ອງ ເປັນອາທິດ ພັກເຊົາຂຸດຮ່ອງ ແລ້ວຫົນທາງເຂົ້າເຮືອນ ຈັກຍາກຈັກງ່າຍ ເບິ່ງເອົາເອງໜ້ອຍດຽວ. ໂອ້ ອັນນີ້ກໍມາຖົມລົດໜຶ່ງ ສະວ່າຍນ້ຳ ບໍ່ຫຼາຍສະ ມັນກໍສະໜຶ່ງ. ນີ້ນະ ເຮືອນທ່ານຜູ້ຄົງເພິ່ນ ສອງສະ ສາມສະພຸ້ນ ສາມສະນີ້ນະ. ເວົ້ານະ ສ່ຳດາວອັງຄານ ດາວອັງຄານມີນ້ຳ ມີນ້ຳນີ້. ເຮືອນເຂົາກໍຍ້າຍໄປຫຼາຍເຕີບ ເຈົ້າແຂວງເພິ່ນແຈ້ງການ. ທິດແລ້ວເຮົາເຮັດຮອດໃສ ວ່າດຽວ ຫົນທາງຖົມຮອດໃສທິດແລ້ວ ຮອດທາງໜ້ານີ້ບໍ່? ທິດຕໍ່ໄປນີ້ມາພີ້ແລ້ວເນາະ ບັດນີ້ ບໍ່ ມາຢູ່ບໍ່? ມາ ນີ້ ຮອດນີ້ທິດແລ້ວ. ໄດ້ດິນບລັອກມາໃສ່ນີ້ ໂອ້ໂຫ. ນີ້ມັນຂາດໜ້ອຍ. ມາເລື້ອຍໆ ມາຕາມປ່າຕາມໄມ້ໄລ່ ແຕ່ບໍ່ເຈີ ເຂົາເຈົ້າບໍ່ໄດ້ມາຫາໜໍ່ໄມ້ໄລ່ໄປແກງ. ໜ້ານີ້ມັນເປັນໝ່ອງຄະລືຫາດເລີຍ ໝ່ອງອອບໂລດ ໝ່ອງໂຟວິນ ເປີດໂກງ ເດ້ໝ່ອງ ເດ້ໝ່ອງນ້ຳຂອງລາວໄຫຼອອກມາ ໄຫຼອອກມາຢູ່ ເພິ່ນວ່າຊິອອກມາເຮັດໃຫ້ ຈັກມື້ໃດເພິ່ນຊິອອກມາ ມາແປງໃຫ້ ຄືວ່າອອກພັນສາຕົກແລ້ງບໍ່ຈັກ ເພິ່ນຈັ່ງຊິອອກມາແປງໃຫ້ ເດັດຂາດນີ້ ນີ້ໝ່ອງ ພາກັນຊື້ດິນມາຖົມເດັດຂາດ ເພາະວ່ານ້ຳໂຄລາວເພິ່ນທະລຸອອກມາດຽວໆ ຖ່າຍໝ່ອງນີ້ ໝ່ອງເພິ່ນທະລຸອອກມານີ້ພຸ້ນ ນ້ຳໂຄລາວ ໂອ້ ລົດຕັນທາງເລີຍບັດນີ້ ເອົ້າ ສະວ່າຍນ້ຳ ເທົ່າໃດປີຍັງບໍ່ຖົມຢູ່ໝ່ອງນີ້ ລົດຕັນທາງເລີຍ ເອົ້າ ໄປເນາະບັດນີ້ເນາະ ໂອ້. ຄົນບໍ່ເຫັນ ເຫັນແຕ່ລົດ. ໂອ້ ນີ້ກະ ໂອ້ ຮອດແລ້ວ ບັດນີ້ຮອດເຮືອນແລ້ວເລີຍ ນີ້ ໂອ້ ມີຕົ້ນດອກຈຳປາແມ່ນເລີຍ ລະວັງໝາຮ້າຍພ້ອມ.